ຫຼັງຈາກເອົາອອກມາໄດ້ ເຖິງມືແພດມືໝໍ ຮີບເຂົ້າປະຖົມພະຍາບານເບື້ອງຕົ້ນ. ຫຼັງຈາກນັ້ນກໍໄດ້ນຳສົ່ງໂຮງພະຍາບານຢ່າງໄວວາ, ສ່ວນຜູ້ເປັນພໍ່ຢືນເກືອບນ້ຳຕາໄຫຼ, ຍົກມືນົບຍົກມືໄຫວ້ ທັງຜູ້ຫຼັກຜູ້ໃຫຍ່ ທັງກູ້ໄພ ບໍ່ຢູ່ບໍ່ເຊົາ. ສະບາຍດີ FC ແຟນຄລັບທີ່ເຄົາລົບ ແລະ ນັບຖືເປັນຢ່າງສູງ, ມາພົບມາພໍ້ກັນອີກຄລິບໜຶ່ງກໍແລ້ວກັນ. ຍັງໄປຕິດຕາມເນາະ ທຸກຝີກ້າວ, ຍັງໄປຕິດຕາມແບບກະຊັ້ນຊິດ ແບບບໍ່ໃຫ້ຕົກຂະບວນຂອງລົດໄຟໄປເລີຍທຸກຄົນເອີຍ. ມື້ຄືນນີ້ເຮກັນທັງໂລກ, ອອກມາແລ້ວໜຶ່ງຄົນ, ຫຼັງຈາກອອກມາແລ້ວ ເຮົາກໍມິດງຽບ ບໍ່ເຫັນການເຄື່ອນໄຫວໃດໆ, ຈົນມາກະທັ່ງມື້ເຊົ້ານີ້ມາເຫັນທັງທີມງານ ທັງຜູ້ມີຈິດໃຈອາສາ ທັງປະຊາຊົນຢູ່ເຂດນັ້ນ ພາກັນຄ່ອຍທະຍອຍປ່ອຍຄລິບລົງມາເທື່ອລະໜ້ອຍ ເທື່ອລະໜ້ອຍ. ເຮົາຈຶ່ງໄດ້ຂໍ້ມູນຂ່າວສານມາເຮັດຄລິບເຮັດຂ່າວ ວ່າມີຜູ້ຫຼັກຜູ້ໃຫຍ່ທ່ານໃດແດ່ທີ່ໄປຄອງຄອຍຢູ່ໃນຫັ້ນ, ເດິກດື່ນທ່ຽງຄືນກໍບໍ່ຍອມຫຼັບບໍ່ຍອມນອນ ທ່ານຜູ້ຊົມ, ໂດຍສະເພາະຄອບຄົວຂອງທ້າວມືດ ຜູ້ເປັນພໍ່ ຜູ້ເປັນແມ່ ຍາດຕິພີ່ນ້ອງ, ແລ້ວກໍມີທັງທ່ານເຈົ້າເມືອງ ຫຼືວ່ານາຍອຳເພີ ແລ້ວກໍມີທ່ານເຈົ້າແຂວງ ຫຼືວ່າຜູ້ວ່າລາຊະການຈັງຫວັດ. ທັງສອງທ່ານນີ້ຢູ່ໃນຈຸດເກີດເຫດ ອົດຕາຫຼັບຂັບຕານອນ. ລະດັບຜູ້ໃຫຍ່ ລະດັບນາຍ ປົກກະຕິເພິ່ນສັ່ງລູກນ້ອງກໍໄດ້ແລ້ວ, ແຕ່ເພິ່ນບໍ່ແຈບໃຈ, ເພິ່ນຕ້ອງມາຄຸມດ້ວຍຕົນເອງ, ເພິ່ນຕ້ອງໄດ້ມາເຫັນກັບຕາ. ໂອ້ໂຫ ທີມແພດ ທີມພະຍາບານ ໜັກກວ່າໝູ່. ເພາະຫຍັງວ່າຕິ? ທາງນີ້ດຸດເຂົ້າມາໄດ້, ຖະໜົນທະລຸເຂົ້າຮອດແລ້ວ, ແຕ່ວ່າຝົນຕົກ, ຖ້າເອົາລົດເຂົ້າມາແນ່ນອນຂຶ້ນບໍ່ໄດ້, ມື່ນ ມັນລື່ນ ວ່າຊັ້ນຊະ. ຈຳເປັນລະແພດໝໍກັບຊາວໜຸ່ມປະຈຳໝູ່ບ້ານ ຫາມກັນບືນຂຶ້ນພູ ໄລຍະທາງປະມານ 2 ເຖິງ 3 ກິໂລ, ລົດຖ້າຢູ່ເທິງພຸ້ນແລ້ວ. ໂອ້ໂຫ ເກີດການຮ່ວມໄມ້ຮ່ວມມືລະຫວ່າງຊຸມຊົນ ທ່ານຜູ້ຊົມ FC ແຟນຄລັບ, ຈົນເຮັດໃຫ້ໜຶ່ງໃນກູ້ໄພກໍຄືມະນັດ ໄດ້ອອກມາໂພສເຄື່ອນໄຫວຮ່າຍຍາວເຖິງທີມທີ່ຢູ່ເບື້ອງຫຼັງ, ທີມທີ່ບໍ່ຄ່ອຍອອກໜ້າກ້ອງ, ໄດ້ຍົກຍ້ອງສັນລະເສີນ, ຕ້ອງໃຫ້ຍົກຍ້ອງສ່ຳກັນ, ມີຄຸນຄ່າສ່ຳກັນ, ບໍ່ແມ່ນວ່າຊິມາຍົກຍໍປໍປັ້ນແຕ່ກູ້ຜອກກູ້ໄພ. ເພິ່ນວ່ານີ້ສຸດຍອດ, ມະນັດນີ້ ຈິດໃຈຂອງເພິ່ນນີ້ສຸດຍອດ, ສົມແລ້ວທີ່ເປັນລູກລາວຫຼານລາວອີກຄົນໜຶ່ງເນາະ. ເອົ້າ ທ່ານຜູ້ຊົມ, ຢາກໃຫ້ທຸກຄົນໄປຊົມວິນາທີທີ່ຍົກອອກຈາກຖ້ຳ, ທີມແພດທີມໝໍໄດ້ເຮັດແນວໃດເນາະ ແລະ ມີຜູ້ໃດຢູ່ໃນນີ້ແດ່ ມາໃຫ້ກຳລັງໃຈລາວ. ຫຼັງຈາກນັ້ນກໍມີການສຳພາດໄດ໋ ແລະ ຈະໄດ້ຂໍ້ມູນຂ່າວສານວ່າສອງຄົນຢູ່ໃສ, ແຕ່ເອົາໄວ້ຄລິບໜ້າ ດຽວຈະມາເລົ່າສູ່ຟັງລາຍລະອຽດ. ໄປເບິ່ງຄລິບທີ່ແພດໝໍເຂົາເຈົ້າປະຖົມພະຍາບານ ແລະ ນຳສົ່ງໂຮງພະຍາບານມື້ຄືນນີ້ເລີຍ, ຮີບດ່ວນ, ໄປຊົມພ້ອມໆກັນ. ທາງເຈົ້າເມືອງແດ່ ຜູ້ຊາຍວ່າ ຜູ້ຊາຍວ່າ ຂອບອົກຂອບໃຈຫຼາຍໆ ມັນ ຫຼາຍທີ່ ແທງເຂັມເມື່ອກີ້ວ່າປັບບັກສິບ ໂອ້ ຊິດີດຫຳມັນກ່ອນບາດນີ້ ຍັງວ່າປັບບັກສິບອີກ ຍັງແຂງແຮງ ແຂງແຮງ ເນາະ ເລີ່ມຢ້ຽມລະ ເຈົ້າ ຂອບອົກຂອບໃຈສະຫຼຸບ ຍັງໄງຄັບ ໂອ້ ຮູ້ສຶກດີໃຈ ດີໃຈທີ່ໄດ້ຊ່ວຍຊີວິດພໍ່ແມ່ປະຊາຊົນ ດີໃຈທີ່ສຸດ ປັດຈຸບັນນີ້ກໍໄດ້ໜຶ່ງຄົນລະ ດີໃຈເນາະ ຖືວ່າແຜນເຮົາເກືອບສຳເລັດຫຼາຍເນາະ ສະຫາຍຂອງເລຂາ ນ້ອງໆ ຈັບອັນນີ້ ສຳເລັດຫຼາຍເຕີບມື້ນີ້ ໂອເຄ ໃຫ້ຜູ້ເປັນພໍ່ກໍດີໃຈເນາະ ສາທຸ ຂອບໃຈກັບສື່ມວນຊົນ ເດີ ເພິ່ນກຳລັງປະຖົມ ຂອບໃຈກັບສື່ມວນຊົນນະ ກໍຍັງແຂງແຮງ ແຂງແຮງດີ ຂອບໃຈກັບສື່ມວນຊົນ ຂອບອົກຂອບໃຈຫຼາຍໆ ໃສ່ນ້ຳເກືອ ທາງພາກລັດຂັ້ນເທິງຫັ້ນແຫຼະ ບໍ່ປະໄປຜູ້ກູ້ໄພຫັ້ນ ເຈົ້າ ຍັງເບິ່ງຍັງແຍງສ່ຳນີ້ ຂອບອົກຂອບໃຈທີ່ສຸດ ຂອບໃຈນ້ອງສາວກໍໄດ້ ເພິ່ນຖາມ ເຈ້ນ້ອມ ເຈ້ນ້ອມເອີຍ ລູກຫຼານເອີຍ ຂອບອົກຂອບໃຈຫຼາຍໆເດີ ທີ່ວ່າປະລະວຽກງານມາເຖິງ ສະຫຼະ ປັດຈຸບັນນີ້ ສະຫຼະທັງເຫື່ອທັງແຮງໄດ້ນະ ມາກິນເຫື່ອກິນແຮງແທ້ໆ ອັນນີ້ກໍ ເອົາ ກໍສາທຸ ຫຼາຍເຕີບແລ້ວ ຈ່າຍມື້ນີ້ກໍໄດ້ ຊື້ໄດ້ຂາຍໝານເດີ ປັບບັກສິບອີກ ປັບບັກສິບ ມັນເຈັບຄົນນີ້ ສັ່ນໆ ເວລາຖ່າຍຄລິບນີ້ ພູນີ້ຄືບໍ່ໄດ້ສັ່ນເດ້. ຕອນນີ້ທາງໜ່ວຍງານກຳລັງຍົກຄົນຂຶ້ນພູ. ເຈົ້າຄິດເບິ່ງແມ້ ພູບັກສັ່ນໆ ເວລາຖ່າຍຄລິບນີ້ ພູນີ້ຄືບໍ່ໄດ້ສັ່ນເດ້. ທີ່ບັກສັ່ນໆ ເບິ່ງແມ້ ເຂົາເຈົ້າຍົກຄົນຂຶ້ນເມືອ ເພາະວ່າຄົນທີ່ຢູ່ໃນຖ້ຳລະບໍ່ມີແຮງ. ອອກມື້ນີ້ເດີ ຮູ້ສຶກແບບຕື່ນເຕັ້ນ ແລະ ທຸກໜ່ວຍງານມັນເກັ່ງແຮງ. ແລະ ນີ້ກໍຄືໂສມໜ້າຂອງທ່ານເຈົ້າແຂວງເນາະ. ຫວ່າງກີ້ນີ້ກໍເຫັນທ່ານເຈົ້າເມືອງທີ່ໂອ້ລົມເວົ້າຈາກັບບັນດາພໍ່ຂອງຜູ້ປະສົບໄພເນາະ. ຕໍ່ມາກໍເຫັນທາງເຈົ້າເມືອງມາຢືນສົ່ງ ຢືນໃຫ້ກຳລັງໃຈທີມງານກູ້ໄພ ແລະ ແພດໝໍ ພາກັນຍົກກັນຫາມຕັ້ງແຕ່ໜ້າຖ້ຳ ຍ່າງມາເປັນໄລຍະທາງເກືອບ 3 ກິໂລແມັດ. ລົດໂຮງໝໍຖ້າຢູ່ຈຸດບັນຊາການຢູ່ນອກຖ້ຳນີ້ ທ່ານຜູ້ຊົມ. ຫຼັງຈາກນັ້ນແພດໝໍກໍຈະໄດ້ນຳສົ່ງຄົນນີ້ໄປທີ່ໂຮງພະຍາບານໃນຄ່ຳຄືນມື້ວານນີ້ເລີຍ ທ່ານຜູ້ຊົມ ແບບຮີບດ່ວນ. ອາການເບື້ອງຕົ້ນຕາມທີ່ເບິ່ງສີໜ້າທ່າທາງຂອງທ້າວມືດກໍຖືວ່າປະມານ 80% ໄດ໋ 80% ທີ່ເພິ່ນແຂງແຮງດີຢູ່, ໂອກາດທີ່ເພິ່ນຈະອອກໂຮງພະຍາບານກໍອາດຈະ 2-3 ວັນ ໜ້າຈະອອກມາຫາພີ່ຫານ້ອງຢູ່ເຮືອນຢູ່ຊານເປັນທີ່ລຽບຮ້ອຍ. ເຫັນບໍ່ທຸກຄົນ? ກະເຫັນທັງເຈົ້າເມືອງ ທັງເຈົ້າແຂວງ ທັງສອງທ່ານເລີຍ ມາຢູ່ນີ້ເລີຍ ມາຢູ່ນີ້. ອັນທີໜຶ່ງຄືລະບົບການປົກຄອງຢູ່ໃນລາວນີ້ນະ ຢູ່ໃນລາວໃນໄທຄືກັນແຫຼະ. ຄັນຖ້າວ່າເຫດເກີດຢູ່ພື້ນທີ່ຂອງຕົນເອງຄຸມ, ຄັນຖ້າຕົນເອງບໍ່ເອົາໃຈໃສ່ ຂາດຕົກບົກຜ່ອງ, ຄັນຖ້າສູນກາງ ຫຼື ຜູ້ຫຼັກຜູ້ໃຫຍ່ ຫຼືວ່າລັດຖະບານ ໄດ້ຮັບໄດ້ຮູ້ວ່າເຈົ້າບໍ່ເອົາໃຈໃສ່ປະຊາຊົນ, ເຫດເກີດຢູ່ໃນນີ້ ເຈົ້າບໍ່ເປັນຕົວຕັ້ງຕົວຕີ ອາດຈະຖືກຕຳໜິໄດ້. ເພາະສະນັ້ນ ສິ່ງທີ່ເຈົ້າເມືອງເຈົ້າແຂວງທີ່ເຂົາເຈົ້າລົງມາໃກ້ຊິດຕິດແພດນີ້ ມັນເປັນສິ່ງທີ່ສົມຄວນທີ່ສຸດ, ເປັນສິ່ງທີ່ສົມຄວນທີ່ສຸດ. ຖ້າຫາກວ່າລາວສາມາດຜ່ານງານນີ້ໄປໄດ້ ທັງເຈົ້າເມືອງເຈົ້າແຂວງນີ້ ທັງລັດຖະບານຈະຍົກນິ້ວໃຫ້ເລີຍ, ຈະມີຄຸນງາມຄວາມດີ 100% ແລະ ທັງສອງທ່ານຈະຢູ່ໃນໃຈປະຊາຊົນຂອງຄົນລາວທົ່ວປະເທດ. ແລ້ວຄັນຖ້າວ່າຫາກວ່າເກີດເຫດການລັກສະນະແບບນີ້ຢູ່ທາງແຂວງອື່ນ, ຈັງຫວັດອື່ນ, ຄັນຖ້າຜູ້ໃດເຮັດບໍ່ດີສ່ຳເຈົ້າເມືອງເຈົ້າແຂວງຢູ່ໄຊສົມບູນ, ສະແດງວ່າຖືກປະຊາຊົນຕຳໜິຕິເຕືອນແນ່ນອນ, ວິພາກວິຈານແນ່ນອນ. ຕ້ອງເອົາສອງທ່ານນີ້ເປັນທີ່ຕັ້ງຕໍ່ນີ້ໄປໜ້າ, ທ່ານຜູ້ຊົມ. ອັນນີ້ຄືເນາະ, ອັນນີ້ຄືສິ່ງທີ່ມັນເກີດຂຶ້ນຫັ້ນນະ, ສິ່ງທີ່ມັນເກີດຂຶ້ນ. ທຸກຄົນກໍຄົງຈະໄດ້ເຫັນກັນແລ້ວລະ. ຄືການຮ່ວມໄມ້ຮ່ວມມືຄັ້ງນີ້ນີ້ ໂອ້ ອັນດັບໜຶ່ງນີ້ຂ້ອຍໃຫ້ກູ້ໄພໂລດ. ອັນດັບສອງ ຂ້ອຍໃຫ້ທີມງານຜູ້ປົກຄອງ ບໍ່ວ່າຈະເປັນເມືອງ ບໍ່ວ່າຈະເປັນແຂວງ ແລ້ວກໍພະນັກງານອ້ອມຂ້າງທີ່ຢູ່ໃນແຂວງໄຊສົມບູນ. ອັນທີສາມນີ້ ຂ້ອຍຂໍມອບໃຫ້ບັນດາອາສາສະໝັກປະຊາຊົນພາຍໃນໝູ່ບ້ານໃກ້ຄຽງ, ເພາະວ່າເຫດເກີດນີ້ຢູ່ລະຫວ່າງສອງບ້ານ, ບ້ານໜຶ່ງຄືບ້ານພະໃຫຍ່ນີ້ແຫຼະ, ບ້ານໜຶ່ງນີ້ກໍຄືບ້ານພັນໄຊ. ທ່ານຜູ້ຊົມເອີຍ, ປະຊາຊົນສອງໝູ່ບ້ານນີ້ຊ່ວຍເຫຼືອເກື້ອກູນທີມງານກູ້ໄພ ແລະ ອີກຢ່າງໜຶ່ງກໍອີກທີມງານໜຶ່ງກໍຄືບັນດາອິນຟລູເອັນເຊີ ບໍ່ວ່າເຈ້ນ້ອມ ບໍ່ວ່າຈະເປັນເຈ້ນ້ອມ ແລ້ວກໍອີກຫຼາຍໆຄົນທີ່ເພິ່ນບໍ່ໄດ້ເດີນທາງມາ ກໍສົມທົບທຶນໃຫ້ກັບເຈ້ນ້ອມນຳມາ, ບໍ່ວ່າຈະເປັນອ້າຍວິນ ບໍ່ວ່າຈະເປັນອີ່ຫຍັງເກາະ ແມ່ຫຍັງເກາະ ຊື່ຫຍັງເກາະ ນ້ອຍ ຫຼືວ່າຈ້ອຍບໍ ທີ່ສົມທົບເປັນຊັບມາຊ່ວຍເຫຼືອນະ ທ່ານຜູ້ຊົມເອີຍ. ອັນນີ້ກໍຄືເອົາມາກ່າວເອົາມາຕ້ອນ, ຕອນນີ້ຫຼາຍຄົນກໍເປັນຫ່ວງ, ກໍຄືບໍ່ຕ້ອງເປັນຫ່ວງແລ້ວ, ເພິ່ນເຖິງມືໝໍ ເຖິງໂຮງພະຍາບານແລ້ວ. ແຕ່ກໍບໍ່ແນ່ວ່າມື້ຄືນນີ້ເອົາໄປໂຮງພະຍາບານ ຄືເອົາໄປໂຮງໝໍເມືອງບໍ່ເນາະ, ໂຮງໝໍເມືອງ ຫຼືວ່າຈະເອົາໄປໂຮງໝໍແຂວງເລີຍ. ແຕ່ວ່າມື້ຄືນນີ້ມັນເດິກ ໜ້າຈະເອົາໄປໂຈ້ຢູ່ໂຮງໝໍເມືອງ, ແລ້ວມື້ນີ້ໜ້າຈະເດີນທາງໄປໂຮງໝໍແຂວງ ໂຮງໝໍໃຫຍ່ນະ ທ່ານຜູ້ຊົມ. ຖ້າໄດ້ຂໍ້ມູນແນວໃດຈະນຳສະເໜີອີກຄັ້ງໜຶ່ງ. ສຳລັບຄລິບນີ້ກໍໃຫ້ກົດໄລ ກົດແຊ ກົດຕິດຕາມກໍແລ້ວກັນ. ມີຄຳຄິດຄຳເຫັນ ສົ່ງຂ່າວມາແລກປ່ຽນບົດຮຽນນຳກັນໄດ້ທາງໃຕ້ຄອມເມັນ. ທຸກຄົນມີສ່ວນຮ່ວມນຳກັນ. ສຳລັບຄລິບນີ້ ສະບາຍດີ.